ແຟນບອກວ່າຢາກກິນຕຳທີ່ ສປປ ລາວ. ມື້ນີ້ແກ້ວກັບນ້ອງໝວຍກໍຈັດໃຫ້ຄ່ະ. ພາກັນນັ່ງລົດມາຊື້ຢູ່ໃນເມືອງເລີຍເນາະຈ້າ, ແຖວບ້ານເຮົາບໍ່ຄ່ອຍມີ. ລົດຈາກບ້ານມາປະມານ 8 ກິໂລນີ້ແຫຼະທຸກຄົນ. ແກ້ວກໍໄດ້ສັ່ງມາສາມຕຳເນາະຈ້າ, ຕຳທະເລສອງຄົກ ແລ້ວກໍຕຳກຸ້ງສົດໜຶ່ງຄົກ. ໃນລະຫວ່າງທີ່ຖ້າ ນ້ອງໝວຍຖາມແກ້ວວ່າ ແກ້ວເຄີຍກິນໂກໂກ້ຄັນບໍ່? ແກ້ວກໍບໍ່ເຄີຍກິນເນາະຈ້າທຸກຄົນ, ຫາກໍເຄີຍກິນນີ້ແຫຼະ. ນ້ອງໝວຍບອກວ່າແຊບແຮງ, ພໍມາກິນ ກໍແຊບອີ່ຫຼີ. ນ້ອງໝວຍບອກວ່າມີຂາຍຢູ່ໄທເດ້, ແກ້ວຈະຄືບໍ່ຮູ້ຈັກ? ແກ້ວບໍ່ຄ່ອຍເຫັນເນາະຈ້າທຸກຄົນ, ໃຜຮູ້ບອກແກ້ວແດ່ວ່າມີຂາຍຢູ່ໄທແທ້ບໍ່? ຫຼັງຈາກທີ່ນັ່ງຖ້າມາດົນ ເຮົາກໍໄດ້ຕຳຮຽບຮ້ອຍແລ້ວຈ້າທຸກຄົນ. ນີ້ໄດ້ມາແລ້ວສາມຕຳເນາະຈ້າ. ແກ້ວຈະບອກໃຫ້ເພິ່ນແຍກນ້ຳແຍກຕອນ ບໍ່ໃຫ້ມັນຄາຍເຄື່ອງຊຳຮອດເຮືອນ ເພາະວ່າເຮືອນເຮົາມັນໄກ. ກັບມາກໍຈົນຊິມືດແລ້ວເນາະຈ້າ, ທາງລົງກັບບ້ານກໍຄືງາມແຮງ. ມາຮອດເຮືອນກໍພາກັນມາເທລົງໃສ່ຖ້ວຍແບບນີ້ເລີຍ. ຕຳທະເລຢູ່ລາວກັບຢູ່ໄທກໍຄ້າຍໆກັນເນາະຈ້າທຸກຄົນ. ໂອ້ຍ ບໍ່ຄ້າຍຫຼອກ, ຕ້ອງອັນດຽວກັນແຫຼະ. ຄວາມແຊບກໍແລ້ວແຕ່ສີມືແມ່ຄ້າເນາະຈ້າ, ຄືກັນເປະເລີຍ. ບ້ານເຮົາເວລາກິນຫຍັງກໍຊິເອີ້ນກັນມາກິນເບິດເຮືອນ, ເອີ້ນພໍ່ເອີ້ນແມ່ເອີ້ນນ້ອງເອີ້ນນຸ່ງມາກິນນຳ, ດົນໆຊິໄດ້ກິນເທື່ອ. ກິນແລ້ວແກ້ວກໍເຜີຫຼັບ ເພາະວ່າອີ່ມ, ແຟນກໍເລີຍບອກໃຫ້ແກ້ວໄປສະຜົມກ່ອນ ກ່ອນມານອນ.